ຝົນຕົກແຕ່ເຊົ້າໆ ພີ່ນ້ອງເອີຍ ຝົນຕົກລິນມື້ນີ້ຫະ ເບິ່ງເຂົ້າ. ບັນຍາກາດພີ່ນ້ອງເອີຍ ໜາວ ໜາວພີ່ນ້ອງປ້ອງປາຍ ແຕ່ວ່າສາວຈິວນອນບໍ່ຄ່ອຍຫຼັບນະຄະ ຄືແຕ່ຍັງນ້ອຍນີ້ ຝົນຕົກນີ້ນອນບໍ່ໄດ້ຢາກລຸກເລີຍພີ່ນ້ອງ ແຕ່ຍັງນ້ອຍ ພໍ່ແມ່ພາດຳນາ ສາວຈິວນະ ພາດຳນາແຫຼະ ພານອນນາ ຊ່ຳນີ້ ຝົນຕົກລິນແນວນີ້ຫະ ດຳນາ ໜາວ ໜາວ ພີ່ນ້ອງປ້ອງປາຍເອີຍ ຄວາມທຸກຄວາມຍາກຄວາມລຳບາກນະຄະ ດຽວນີ້ບໍ່ໄດ້ຍາກ ຫວ່ານເອົາເລີຍພີ່ນ້ອງເອີຍ ສາວຈິວຮຽນດຳນາຕັ້ງແຕ່ອາຍຸ 6 ປີນະຄະ ດຳນາຕັ້ງແຕ່ອາຍຸ 6 ປີ ພໍ່ແມ່ພາດຳນາ ລຸກຕັ້ງແຕ່ຕີ 3 ລຸກຕັ້ງແຕ່ຕີ 3 ພີ່ນ້ອງເອີຍ ພໍ່ແມ່ພາດຳແຕ່ເດິກໆ ໄຕ້ໄຟດຳນາແຕ່ຍັງນ້ອຍນະ ສາວຈິວກໍໄປນັ່ງໃນຄັນນາ ແລ້ວກໍເຫງົານອນງອກໆ ພີ່ນ້ອງປ້ອງປາຍເອີຍ ຄວາມທຸກ ເຂົ້າກໍຂຽວງາມເລີຍພີ່ນ້ອງ ອຸ້ມທຸ່ມຢູ່ ເຫັນບໍ່? ເຂົ້າງາມໆ ບັນຍາກາດດີມາກເລີຍຄ່ະພີ່ນ້ອງຄ່ະ ສວຍງາມມາກເລີຍ ທາງພຸ້ນກະ ທາງລຸ່ມເຂົາເຈົ້າກໍຫວ່ານໝົດແລ້ວເດີພີ່ນ້ອງ ຂຽວອຸ້ມທຸ່ມຢູ່. ຝົນຕົກແຕ່ເຊົ້າພີ່ນ້ອງປ້ອງປາຍ ນີ້ມາເກັບພາບບັນຍາກາດໃຫ້ເບິ່ງພີ່ນ້ອງ ມາອັບເດດເຂົ້າວ່າຊັ້ນຊະ ບັນຍາກາດຝົນຕົກລິນເດີພີ່ນ້ອງປ້ອງປາຍ ເບິ່ງທຸກຄົນ ຂຽວໝົດແລ້ວ ເຂົ້າກໍໄດ້ ພໍ່ໃຫຍ່ຫວ່ານພໍດີງາມເດ້ປີນີ້ພີ່ນ້ອງ ມັນບໍ່ຖີ່ແລ້ວກໍບໍ່ຫ່າງເກີນໄປ ລຳຕົ້ນມັນກໍພໍດີງາມ. ດຽວສາວຈິວໃຫ້ເບິ່ງໃກ້ ໃຫ້ດູໃກ້ໆ ນະຄະ ນີ້ພີ່ນ້ອງ ຝົນຕົກ ຝົນຕົກລິນນະພີ່ນ້ອງ ແຕ່ຕົກບໍ່ແຮງນະ. ຍາວແລ້ວພີ່ນ້ອງຄະ ຕົ້ນຂ້າວຂອງເຮົາ ກໍຄືຊຸມື້ນີ້ສ່ວນຫຼາຍນະຄະ ຄົນຈະຫັນມາເຮັດນາຫວ່ານມາກຫຼາຍກວ່ານາດຳເລີຍພີ່ນ້ອງນະຄະ ບ້ານສາວຈິວກໍ 90% ນະຄະ ທີ່ເຮັດນາຫວ່ານພີ່ນ້ອງຈ້າ ເພາະວ່າມັນກໍສະດວກສະບາຍເນາະ ແລ້ວກໍມັນກໍປະຢັດຕົ້ນທຶນລົງນະຄະ ອັນໃດທີ່ມັນປະຢັດຕົ້ນທຶນເຮົາກໍເຮັດນະຄະພີ່ນ້ອງຄະ ເພາະວ່າຊ່ວງນີ້ເສດຖະກິດມັນບໍ່ດີນະຄະພີ່ນ້ອງ ຫາເງິນຫາຄຳກໍບໍ່ຄ່ອຍໄດ້ນະຈ້າ ເຮົາກໍເລີຍຫັນມາເຮັດນາຫວ່ານເບິດເລີຍພີ່ນ້ອງຄະ. ເລີ່ມແຮງແລ້ວ ຝົນກໍໄດ້ພີ່ນ້ອງ ເລີ່ມຕົກແຮງແລ້ວພີ່ນ້ອງປ້ອງປາຍເອີຍ ເບິ່ງທຸກຄົນ ບໍ່ເຫັນຮອດແສງແດດເດີທຸກຄົນມື້ນີ້ເດີນະຄະ ບໍ່ເຫັນຮອດແສງແດດ ເພາະວ່າມັນຝົນຕົກແຕ່ເຊົ້າພີ່ນ້ອງເອີຍ ສາວຈິວກໍຢາກມາເກັບພາບບັນຍາກາດທົ່ງໄຮ່ທົ່ງນານະຄະ ມາໃຫ້ເພື່ອນໆ ທຸກຄົນ FC ທຸກຄົນນະຄະ ປ້າລຸງນະຄະ ໄດ້ເບິ່ງເດີຈ້າພີ່ນ້ອງຄະ ເຂົ້າມາເບິ່ງໃຫ້ແດ່ເດີ ເຂົ້າມາເປັນກຳລັງແຮງໃຈໃຫ້ສາວຈິວບ້ານນາແດ່ຄ່ະ ສາວຈິວກໍບໍ່ມີຄອນເທັນດີໆຫຍັງດອກ ເພາະວ່າເວລາຖ່າຍຄລິບກໍຄືແບບບໍ່ມີມືກ້ອງນະຄະ ຖ່າຍເອງເດີພີ່ນ້ອງເດີ ບໍ່ມີມືກ້ອງນະຄະ ສາວຈິວຈະຖ່າຍເອງທຸກຢ່າງ ຈະຕັດຕໍ່ຄລິບເອງນະຄະ ກໍຄືເຮົາຈະຕັດຕໍ່ຄລິບຕອນເວລາທີ່ລູກຫຼັບແລ້ວເດີນະຄະ ເພາະວ່າສາວຈິວຍາກລູກເນາະ ເອົາລູກຄົນດຽວ ຍາກລູກຍາກຫຼານພີ່ນ້ອງເອີຍ ກໍຄືແບບບໍ່ຄ່ອຍມີຄອນເທັນດີໆໃຫ້ເພື່ອນໆ FC ທຸກຄົນໄດ້ຮັບຊົມເດີຄ່ະ ກໍຢ່າຟ້າວເບື່ອໜ່າຍກັນເດີ. ນີ້ພີ່ນ້ອງ ເບິ່ງສາວຈິວກາງຈ້ອງພີ່ນ້ອງ ມາ ມາ ມາທຸກຄົນ ມານັ່ງຊົມບັນຍາກາດຝົນຕົກນີ້ ເບິ່ງ ເບິ່ງ ເບິ່ງຄັນຈ້ອງສາວຈິວພີ່ນ້ອງ ດຽວຈະໃຫ້ເບິ່ງຄັນຈ້ອງ ນີ້ ໄຮເທັກພີ່ນ້ອງ ນີ້ ເບິ່ງຄັນຈ້ອງສະໄໝໃໝ່ ຫຼື ສະໄໝເກົ່າ ພີ່ນ້ອງເບິ່ງຊ່ອຍກັນ ເອົາໄມ້ເຮັດດ້າມມັນ ບໍ່ມີເງິນຊື້ຄັນຈ້ອງ ຄັນຈ້ອງຂາດກໍເອົາໄມ້ເຮັດດ້າມມັນເດ້ພີ່ນ້ອງເອີຍ ຄວາມບໍ່ມີເງິນເນາະ ນີ້ນະ ຢ່າຂົວເດ້ ມານັ່ງຢູ່ກາງ ເຂົາເຈົ້າຊິວ່າ ໂອ້ຍ ນາງອັນນີ້ເປັນບ້າ ຝົນຕົກກໍມານັ່ງ ພັດວ່າ ພີ່ນ້ອງປ້ອງປາຍ ຫຼາຍຄົນກໍອາດຈະເຫັນຖ່າຍຄລິບ ເຂົາເຈົ້າກໍ ໂອ້ຍ ອີນີ້ເປັນບ້ານະພີ່ນ້ອງ ແຕ່ສາວຈິວກໍຖ່າຍໄປເນາະ ຖ່າຍໄປເລື້ອຍໆ ພີ່ນ້ອງເອີຍ ບາງຄົນເຫັນຖ່າຍເຂົາກໍວ່າເຮົາເປັນບ້າ ເປັນບ້າໂທລະສັບວ່າ ຫຼາຍຄົນກໍເວົ້າ ພີ່ນ້ອງ ສາວຈິວໄດ້ຍິນນະຄະ ສາວຈິວກໍບໍ່ແຄນະຄະ ພີ່ນ້ອງຄະ ຖ່າຍໄປເລື້ອຍໆເນາະ ພີ່ນ້ອງເນາະ ມາເບິ່ງບັນຍາກາດທົ່ງໄຮ່ທົ່ງນາ ພີ່ນ້ອງເອີຍ ເບິ່ງອາກາດດີແຮງ ພີ່ນ້ອງປ້ອງປາຍ ແລ້ວພາໄປເລາະ ດຽວສາວຈິ້ວພາໄປເລາະນະເນາະ. ມື້ນີ້ຍັງບໍ່ໄດ້ຊ່ວຍໜ້າ ຍັງບໍ່ໄດ້ລ້າງໜ້າເດີພີ່ນ້ອງຄ່ະ ແຕ່ເຊົ້າ ຕອນເຊົ້ານະ. ເບິ່ງຝົນຕົກ ເບິ່ງພີ່ນ້ອງ ທາງນີ້ແຈ້ງ ຈະເອົານີ້ອອກ ມືດ. ນີ້ ດຽວເຮົາມາເລາະເບິ່ງຫັ້ນພີ່ນ້ອງ ດ້າມໄມ້ຄັນຈ້ອງສາວຈິ້ວເດີ. ອັນນີ້ນະ ຢ່າຄິດວ່າໄມ້ອີ່ສັງເດີ ຄັນຈ້ອງເດີນີ້ນະ. ໄປເລາະຊົມບັນຍາກາດທົ່ງໄຮ່ທົ່ງນາ ຝົນຕົກລິນ. ໂອ້ ພີ່ນ້ອງເອີຍ ຄິດຮອດອະດີດຕອນຍັງນ້ອຍເດ້ ຝົນຕົກລິນແນວນີ້. ບັນຍາກາດຊ່ຳງາມແທ້ ອາກາດດີມາກເລີຍເນາະ. ເພາະວ່າສາວຈິ້ວເປັນມືກ້ອງເອງ ຖ່າຍເອງທຸກຢ່າງນະຄະ. ປຽກແລ້ວພີ່ນ້ອງ ຝົນຕົກແຮງເດີຕອນນີ້ ບັນຍາກາດຄັກໆ ພີ່ນ້ອງ ບັນຍາກາດ. ແລ້ວພີ່ນ້ອງຂຶ້ນເມືອບາດນີ້ ຝົນຕົກແຮງແລ້ວພີ່ນ້ອງເອີຍ. ສາວຈິ້ວປຽກເບິດແລ້ວຕອນນີ້ນະ ປຽກເບິດແລ້ວພີ່ນ້ອງ. ໂພດວ່າຝົນລິນແບບນີ້ຫາ ລິນດົນເລີຍນີ້ ລິນເບິດມື້ພຸ້ນລະ ລິນເບິດມື້ພີ່ນ້ອງເອີຍ. ຊິເຊົາ ຕົ້ນເຂົ້າກໍກຳລັງງາມ ໄດ້ 2 ອາທິດແລ້ວມັ້ງພີ່ນ້ອງ ປະມານ 2 ອາທິດນີ້ ຍັງຂຽວອຸ້ມທຸ່ມເລີຍພີ່ນ້ອງຄ່ະ. ບັນຍາກາດມື້ນີ້ມືດຄຶ້ມ ຝົນຕົກທັງວັນນະ ຝົນຕົກລິນພີ່ນ້ອງເອີຍ. ທຸກຄົນໄປໃສນະຄະມື້ນີ້ ໄປທຳງານແລ້ວບໍ່ນໍ ຫຼືວ່າຍັງໄມ່ຕື່ນນະຈ໊ະ? ກົບຂຽດກໍຄືຊິອັນເປັນແຫຼະພີ່ນ້ອງເອີຍ ກົບກໍຄືຊິແປງຂາເປັນແຂ້ງເບິດແຫຼະ ບໍ່ມີພວກແລ້ວແຫຼະພີ່ນ້ອງປ້ອງປາຍ. ເພາະວ່າອັນຝົນຕົກຫຼາຍເທື່ອແລ້ວພີ່ນ້ອງ ມັນຈະສະເທືອນເດີພີ່ນ້ອງ ເວລາສາວຈິ້ວຍ່າງ ເພາະວ່າໂທລະສັບສາວຈິ້ວບໍ່ດີແລ້ວພີ່ນ້ອງເອີຍ ຢາກໄດ້ໂທລະສັບໃໝ່ນະຄະ ວ່າຈະໄປຫາດາວໂທລະສັບຢູ່ພີ່ນ້ອງ ສາວຈິ້ວບໍ່ມີເງິນຊື້ ກໍຄືສາວຈິ້ວບໍ່ມີໂທລະສັບຖ່າຍຄລິບນະຄະ. ອັນນີ້ໂທລະສັບປ້າແນນຝາກມາ ກໍຄືມັນລັອກຊິມນະພີ່ນ້ອງ ເພາະວ່າມັນໃຊ້ໄດ້ແຕ່ຊິມທູນະຄະ ຊິມອື່ນໃຊ້ບໍ່ໄດ້ນະຄະ ແລ້ວກໍຖ່າຍໄປແລ້ວກໍດັບໄປພີ່ນ້ອງເອີຍ ມີແຕ່ດັບນະຄະ ບໍ່ມີເງິນຊື້ໂທລະສັບໃໝ່. ສຽງຫຍັງ? ສຽງຝົນນັ້ນລະ. ໂອເຄລະພີ່ນ້ອງ ສຳລັບການອັບເດດຂ່າວວັນນີ້ນະຄະ ກະຂ່າວກະຍາວແຮງແລ້ວພີ່ນ້ອງເອີຍ ຍາວຫຼາຍແລ້ວນະຄະ ເບິ່ງຄັນຈ້ອງ ຍາວແຮງແລ້ວ ປະມານ 2 ອາທິດກວ່າໆແລ້ວນະຄະ ກະເລີ່ມງາມແລ້ວ ເລີ່ມຍາວແລ້ວພີ່ນ້ອງເອີຍ. ໂອເຄແລ້ວເນາະ ດຽວຈິ້ວກໍມາອັບເດດໃຫ້ສ່ຳນີ້ສາກ່ອນເດີ ຢ່າຟ້າວເບື່ອຟ້າວໜ່າຍເດີພີ່ນ້ອງເດີ ເຂົ້າມາເບິ່ງມາຊົມໃຫ້ແດ່ນະຄະ. ສຳລັບຄລິບນີ້ໃຫ້ຈິ້ວຂໍຈົບໄປສ່ຳນີ້ສາກ່ອນເດີ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງແຮງໃຈໃຫ້ສາວຈິ້ວທຳຄລິບຕໍ່ໄປເດີ. ພົບພໍ້ກັນຄລິບໜ້າຈ້າ ບາຍບາຍຄ່ະ.